ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນມາຫຼິ້ນງານບຸນບັ້ງໄຟຢູ່ທີ່ບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ. ບ້ານນາແພງກໍເປັນບ້ານເກີດຂອງບ່າວໂນດເອງພີ່ນ້ອງ. ມື້ນີ້ກໍມີໂອກາດດີທີ່ວ່າໄດ້ພາພໍ່ແມ່ພີ່ນ້ອງມາເບິ່ງງານບຸນບັ້ງໄຟແບບດັ້ງເດີມ. ກ່ອນທີ່ເພິ່ນຈະຈັດງານບຸນບັ້ງໄຟ ເພິ່ນຕ້ອງໄດ້ແຫ່ຊ້າງແຫ່ມ້າເຂົ້າໄປບ້ານສາກ່ອນພີ່ນ້ອງ. ຮ້ອງອີກຢ່າງໜຶ່ງກໍຄືແຫ່ພະເວດສັນດອນ. ໃນວັນທີ 1 ເດືອນ 7 ລາວ ຫຼືວ່າເດືອນ 6 ສາກົນນັ້ນເອງ, ຊາວບ້ານບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ ເພິ່ນຈະໄດ້ຮ່ວມຈິດຮ່ວມໃຈພາກັນຈັດງານບຸນບັ້ງໄຟ. ເມື່ອກ່ອນງານບຸນບັ້ງໄຟຢູ່ທີ່ບ້ານນາແພງ ເພິ່ນຈະໄດ້ຈັດແບບດັ້ງເດີມອີ່ຫຼີພີ່ນ້ອງ, ກໍຄືການທາໂຕດຳ ຕີກອງຕຸ້ມກອງຍາວ ແຫ່ອ້ອມບ້ານ. ແຕ່ວ່າມາໃນປັດຈຸບັນນີ້ເພິ່ນກໍບໍ່ໄດ້ເຮັດເໝືອນເດີມ. ສິ່ງທີ່ເໝືອນເດີມກໍຄືການຕ້ອນຮັບແຂກຂອງເພິ່ນ. ຖ້າວ່າໃຜມາແຕ່ຕ່າງເມືອງຕ່າງແຂວງ ຫຼືວ່າພີ່ນ້ອງມາຫຼິ້ນເຮືອນຫຼິ້ນຊານ ເພິ່ນຈະຕ້ອນຮັບເປັນຢ່າງດີ. ໃນມື້ນັ້ນ ທຸກໆຫຼັງຄາເຮືອນຈະໄດ້ຍິນສຽງຕູ້. ຖ້າມີ 10 ຫຼັງຄາເຮືອນກໍຈະເປີດໝົດ 10 ຫຼັງຄາເຮືອນ, ຖ້າວ່າມີ 50 ຫຼັງຄາເຮືອນ ເພິ່ນກໍຈະເປີດໝົດ 50 ຫຼັງຄາເຮືອນ. ເບິ່ງອີກຢ່າງໜຶ່ງກໍຄືບັນຍາກາດ ຢາກຄ້າຍໆກັບງານບຸນປີໃໝ່ລາວ ຫຼືວ່າສົງການນັ້ນເອງ. ໃນມື້ນັ້ນ ບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ ຈະຟົດຟື້ນໄປດ້ວຍສຽງຕູ້ ສຽງຮ້ອງ ສຽງແຊວ ຄວາມມ່ວນຊື່ນຂອງຊາວບ້ານເພິ່ນ. ນີ້ເພິ່ນຈະມີຊ້າງມີມ້າເນາະ ທີ່ວ່າເພິ່ນສົມມຸດຂຶ້ນມາເນາະ. ຈະບໍ່ແມ່ນມ້າແທ້ເດີພີ່ນ້ອງເດີເນາະ. ນີ້ກໍຄືປະເພນີອັນຂອງຄົນລາວເຮົາພີ່ນ້ອງເນາະ. ກ່ອນທີ່ວ່າເພິ່ນຈະຈັດງານບຸນບັ້ງໄຟ ຫຼືວ່າງານຕ່າງໆ ພີ່ນ້ອງເນາະ. ງານບຸນບັ້ງໄຟນີ້ ກ່ອນທີ່ຈະຈັດນີ້ ເພິ່ນຈະມີການແຫ່ພະເວດສັນດອນພີ່ນ້ອງເນາະ. ງານພະເວດສັນດອນນີ້ກໍສືບຕໍ່ມາແຕ່ລຸ້ນພໍ່ລຸ້ນແມ່ໄດ໋ເນາະ ທີ່ວ່າຊາວບ້ານເພິ່ນຕ້ອງຈັດພີ່ນ້ອງ. ບໍ່ວ່າຈະເປັນໝູ່ບ້ານໃດທີ່ວ່າຈະເປັນສະຫວັນນະເຂດບໍ່ ຫຼືວຽງຈັນພີ່ນ້ອງເນາະ ເຂົາຈະຈັດໄດ໋ ເຂົາຈະຈັດແຫ່ພະເວດສັນດອນຊະກ່ອນເນາະ. ເອີ ມ້າຕຳກັນແລ້ວ ມ້າຕຳກັນແລ້ວ ມ້າດວມຫີກັນ. ອ້າວ ໃນການແຫ່ມື້ນີ້ນີ້ ຈະມີຊາວບ້ານທີ່ວ່າເຂົາມາເຮັດບຸນນຳກັນພີ່ນ້ອງເນາະ. ມື້ນີ້ເນາະ ຈະມີການເຮັດບຸນຕາມຖະໜົນຫົນທາງທີ່ເຮົາຈະເຂົ້າໄປອັນໃນບ້ານເພິ່ນນີ້ ອັນຊາວບ້ານເພິ່ນຈະມີການປ້ອນເງິນ ເພື່ອວ່າອັນຖວາຍເຮັດບຸນນຳກັນເນາະ. ນີ້ຄືຫຍັງກໍ? ກັນຫາສາລີ ກັນຫາກັບສາລີ. ເອີ ເອົາ ພີ່ນ້ອງເອີຍເນາະ ເວລາເພິ່ນເຮັດອັນພະເວດສັນດອນ ເພິ່ນກໍເຮັດແບບສົມຈິງເລີຍໄດ໋ເນາະ. ນີ້ຄືຕອນອັນແຫ່ກັນຫາກັບສາລີເນາະ. ພີ່ນ້ອງເອີຍ ນີ້ຄືການແຫ່ພະເວດເນາະ ຫຼືວ່າການເລີ່ມຕົ້ນບຸນບັ້ງໄຟຂອງຊາວບ້ານນາແພງ ພີ່ນ້ອງເອີຍ ເມືອງທຸລະຄົມ ແຂວງວຽງຈັນນັ້ນເອງເນາະ. ຜູ້ຄົນທີ່ວ່າມານີ້ກະເປັນຜູ້ຄົນທີ່ວ່າຢູ່ໃນບ້ານ ພີ່ນ້ອງເນາະ ສ່ວນຫຼາຍຈະເປັນຜູ້ຄົນໃນບ້ານເພິ່ນເນາະ ເປັນບ້ານທີ່ວ່າໃຫຍ່ເຕີບ ພີ່ນ້ອງ ບ້ານນາແພງເນາະ. ບ້ານນາແພງນີ້ເປັນບ້ານເກີດຂອງບ່າວໂນດນັ້ນເອງເນາະ ກໍເລີຍວ່າມີໂອກາດດີມື້ນີ້ກໍມາຖ່າຍພາບບັນຍາກາດ ວັດທະນະທຳອັນເກົ່າແກ່ຕັ້ງແຕ່ພໍ່ແມ່ເນາະ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ໂອ້ ຄັນນີ້ ຄັກອີ່ຫຼີເນາະ ຄັນນີ້ເນາະ. ປາດໂທ້ ເອົາ ນີ້ແຫຼະ ຄືອັນບັນຍາກາດ ສ້າງບໍ່ທັນແລ້ວໃດ໋ນີ້ໃດ໋ ສ້າງບໍ່ທັນແລ້ວນີ້. ເຂົາຈະຕັດຫາງແດ່ ສອງຄົນແດ່ ຢູ່ທາງຫຼັງເນາະ. ເຈົ້າ ເຈົ້າ ເອົາເງິນແດ່ໃຫ້ນະ. ໂດຍ ໂດຍ ພີ່ນ້ອງ ເພິ່ນຈະແຫ່ປະມານຈັກຮອບພໍ່? ສາມ ສາມຮອບເນາະ. ເຈົ້າ ເອີ ປະມານສາມຮອບ. ເຈົ້າ ນັ້ນ ສ້າງຄາແລ້ວ ສ້າງຄາແລ້ວ. ເອີ ປະມານສາມຮອບເນາະພໍ່ເນາະ. ເຈົ້າ ເຈົ້າ. ເອີ ເອົາ ອີກສອງຮອບ ອີກສອງຮອບພີ່ນ້ອງເນາະ. ເຈົ້າ ເຈົ້າ. ງານແຫ່ແບບຊີ້ນີ້ຈະມີທຸກໆປີເນາະພໍ່ ແມ່ນບໍ່? ເຈົ້າ ມີທຸກປີ ທຸກປີ. ເອີ ເປັນປະຈຳເລີຍ. ເອີ ເປັນປະຈຳ. ເຈົ້າ. ເນາະ ເປັນວ່າທີ່ວ່າງານທີ່ວ່າໃຫຍ່ເດ້ເນາະ ຢູ່ບ້ານນາແພງງານໃຫຍ່ເດ້. ເອີ ເພິ່ນຈັດຈັກມື້ພໍ່? ມື້ດຽວນີ້ແຫຼະ. ເອີ ມື້ດຽວ. ເຈົ້າ. ແລະ ມື້ອື່ນນີ້ຈູດບັ້ງໄຟຕິ? ມື້ຈູດ ມື້ຈູດ. ເອີ ມື້ນີ້ມື້ທີ່ວ່າມື້ແຫ່ເນາະ. ເຈົ້າ. ເອີ ມື້ອື່ນລະມື້ຈູດ. ເອີ ເອົາ ພີ່ນ້ອງ ນີ້ແຫຼະ ມື້ສຸດທ້າຍ ມື້ອື່ນມື້ຈູດ. ໂດຍ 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 ເອົາ ເພິ່ນຈະແຫ່ອ້ອມອັນນັ້ນວັດນີ້ປະມານສາມຮອບພີ່ນ້ອງເນາະ. ເງິນເຮງ ເງິນເຮງ. ມີບັ້ງໄຟລ້ານມີ ໄດ້ເຄີຍຜ່ານມາປີ 2012 13 15 ມີ. ເອີ 2020 ມາແລ້ວຢຸດ ກ່ອນເນາະ ເພາະວ່າມັນ ປະຊາຊົນມັນປຸກເຮືອນກວ້າງຫຼາຍ. ໂອ້ ແປວ່າເຮືອນຄົນມາຢູ່ຫຼາຍແລ້ວເນາະ. ມັນຢູ່ບ່ອນເຮົາຊິຍິງແລວໄຟເນາະ. ເອີ ຊິຍິງແລວບັ້ງໄຟເນາະ. ໂດຍ ອໍ ແລ້ວມັນກໍຕ້ອງ ໄດ້ຢຸດລົງເນາະ. ເອີ ຢຸດລົງ ເອົາ ດຽວນີ້ຊ່ວງນີ້ເອົາ 3 ໂລລົງມາ. 3 ໂລລົງມາ. ໂອ້ ເຂົ້າໃນດອນນີ້ເລີຍແລ້ວ. ໂອ້ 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 ເອົ້າ ພີ່ນ້ອງເອີຍເນາະ. ໂອເຄ ໂອເຄ. ແຕ່ກ່ອນຈະເປັນງານທີ່ວ່າໃຫຍ່. ໂອ້ ງານ ແຕ່ວ່າມາໃນປັດຈຸບັນນີ້ ຄົນມາຢູ່ຫຼວງຫຼາຍແລ້ວ ເພິ່ນກໍເລີຍວ່າຢຸດລົງ. ແມ່ນແລ້ວ. ເຮັດແຕ່ບັ້ງໄຟ 3 ໂລກໍພໍແລ້ວ 3 ໂລເນາະ. ໂອເຄ ແຕ່ວ່າປະເພນີຄືເກົ່າ. ຄືເກົ່າ. ເອີ ຄືເກົ່າ. ແມ່ນ ປະເພນີຄືເກົ່າ. ແປວ່າບ້ານນີ້ຖ້າວ່າເຮັດງານແລ້ວກິນເບິດບ້ານ. ແມ່ນ. ເນາະ. ເອີ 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 ລວມກັນເລີຍ. ເອີ ຂອບໃຈອ້າຍຫຼາຍໆ. ໂດຍ ໂດຍ ໂດຍ. ໃນງານເພິ່ນນີ້ກໍຈະມີໂຮງທານເນາະ ຈະມີຫຼາຍໆໂຮງທານເດ້ເນາະ ໃນມື້ນີ້ນີ້. ໂອ້ ສະບາຍດີ ສະບາຍດີ. ຂາຍດີຢູ່ບໍ່ມື້ນີ້? ເອີ ນີ້ຈະເປັນໂຮງທານເນາະ. ເອີ ມີຫຍັງແດ່ ມີຫຍັງແດ່? ຫຼາຍຢ່າງຢູ່ເນາະ ມີຕຳບັກຫຸ່ງ ມີນ້ຳເນາະ. ໂອ້ ອັນນີ້ແຄບໝູເຮັດເອງບໍ່? ໂອ້ ເປັນສິນຄ້າຂອງເພິ່ນເອງເດ້ພີ່ນ້ອງເນາະ ແຄບໝູນີ້ ແຄບໝູຄຳໄພ. ເອີ ເປັນແຄບໝູເພິ່ນເອງພີ່ນ້ອງ ທີ່ວ່າເພິ່ນມາເຮັດໂຮງທານໃນມື້ນີ້ເນາະ. ເອົາ ນີ້ແຫຼະກໍຄືບັນຍາກາດງານບຸນຂອງບ້ານບ່າວໂນດພີ່ນ້ອງເອີຍເນາະ. 20 ປີແລ້ວເດ້ເນາະ ບ່າວໂນດທີ່ບໍ່ໄດ້ມາພີ່ນ້ອງເນາະ. ເອີ ໂຕ ຈະມີໂຮງທານນ້ຳ ໂຮງທານຕຳບັກຫຸ່ງພີ່ນ້ອງເນາະ ທີ່ວ່າຊາວບ້ານເຂົາເຈົ້າຕັ້ງໃຈມາເຮັດໃນມື້ນີ້ເດ້ເນາະ. ມີນ້ຳຫຍັງແດ່ແມ່? ມີນ້ຳຫຍັງແດ່? ມີອັນນັ້ນ ຊານົມ ຊານົມ ສະໂລນົມ. ເອີ ເອີ ໂດຍ ມື້ນີ້ມາກັບຄອບຄົວເນາະ. ເອີ ພາຄອບຄົວມາເຮັດບຸນເນາະ ຈະເປັນໂຮງທານ. ເອີ ລູກສາວບໍ່ນີ້? ລູກສາວບໍ່? ໃຜລູກສາວ? ລູກສາວໝົດເລີຍບໍ່ນີ້? ເອີ ລູກສາວມີແຕ່ຄົນງາມໆ ພີ່ນ້ອງເອີຍເນາະ. ເອີ ໂດຍ ໂດຍ ເອົາ ຍັງໂສດບໍ່? ຍັງໂສດບໍ່ແມ່? ຍັງໂສດເນາະ. ເອົາ ນີ້ກໍຄືນ້ອງໆນັກຮຽນ. ສະບາຍດີ ສະບາຍດີ. ອ້າຍຖາມແດ່ ອ້າຍຖາມແດ່. ອັນນີ້ນ້ອງໆນັກຮຽນໂຮງຮຽນໃດ? ໂຮງຮຽນນາແພງ ມ.ຕົ້ນນາແພງ. ໂອ້ ດຽວນີ້ຢູ່ ມ.ໃດກັນແລ້ວ? ມ.3 ແມ່ນບໍ່? ໂອ້ ມ.1 ມ.3 ປົນກັນເນາະ. ເອົາ ພີ່ນ້ອງ ນີ້ກໍຄືນັກຮຽນອັນ ມ.ຕົ້ນນາແພງເຮົາເນາະ. ມີແຕ່ຄົນອັນຜູ້ຈົບຜູ້ງາມ ພີ່ນ້ອງເອີຍເນາະ. ມື້ນີ້ນ້ອງໆມາຟ້ອນບໍ່? ມາຟ້ອນ. ງານບຸນນີ້ເພິ່ນຈັດທຸກໆປີບໍ່? ທຸກໆປີ. ຄັກເນາະ. ອ້າວ ພີ່ນ້ອງ ນີ້ກໍຄືນ້ອງໆນັກຮຽນບ້ານ ມ.ຕົ້ນ ນີ້ກໍຄືນ້ອງໆນັກຮຽນ ມ.ຕົ້ນນາແພງເນາະ. ເປັນບ້ານເກີດຂອງບ່າວໂນດນັ້ນເອງ. ມີແຕ່ຄູຜູ້ຈົບຜູ້ງາມເນາະ. ນີ້ແຫຼະງານບຸນຢູ່ບ້ານບ່າວໂນດ ພີ່ນ້ອງເອີຍເນາະ. ຈະເປັນງານບຸນທີ່ວ່າສືບທອດແຕ່ປະເພນີແຕ່ລຸ້ນພໍ່ລຸ້ນແມ່ ພີ່ນ້ອງເອີຍເນາະ. ແຕ່ວ່າລຸ້ນລູກມານີ້ກໍຊິສະໜັນມັນ ທັນສະໄໝຂຶ້ນກວ່າເກົ່າ ພີ່ນ້ອງເນາະ. ເມື່ອກ່ອນນີ້ຈະບໍ່ມີຕູ້ ແຕ່ວ່າມາໃນປັດຈຸບັນນີ້ກໍມີຕູ້ໄດ໋ ແມ່ນບໍ່? ເພິ່ນຈະເອົາຕູ້ເປີດ. ແຕ່ເມື່ອກ່ອນນີ້ເພິ່ນຈະອັນນັ້ນ ພີ່ນ້ອງເນາະ ຈະຕີກອງເນາະ ມີກອງຍາວ ກອງອັນນ່າ ກອງຕຸ້ມ ພີ່ນ້ອງ ທີ່ວ່າເພິ່ນຕີໃນມື້ນີ້ເນາະ. ເອົາ ມື້ນີ້ກໍເປັນມື້ທຳອິດທີ່ວ່າຊາວບ້ານເພິ່ນພາກັນຈັດງານ ພີ່ນ້ອງເນາະ ທີ່ວ່າງານທີ່ວ່າເພິ່ນເປີດງານອັນນີ້ກໍເປັນຄືມື້ນີ້ແຫຼະ ພີ່ນ້ອງເນາະ. ໂອ້ ນີ້ກໍຄືຊ້າງເນາະ ຈະມີຊ້າງມີມ້າ ພີ່ນ້ອງ. ນີ້ຈະເປັນຊ້າງເນາະ. ເອົາ ເອົາ ເຫັນບໍ່? ນີ້ກໍຄືພະເວດສັນດອນ ກັນຫາກັບສາລີ ພີ່ນ້ອງເນາະ. ນີ້ໆໆ ເອົາ ຂາຍຫຍັງນີ້ແມ່? ຂາຍຫຍັງນີ້? ຂາຍສົ້ມປາໂດ. ຂາຍດີຢູ່ບໍ່? ຢູ່ສະຫວັນ ຢູ່ຫຼັກ 7 ຫຼັກ 8 ນີ້ບໍ່ມີເດີ. ບໍ່ມີເນາະ. ຢູ່ສະຫວັນນີ້ບໍ່ມີ. ໂອ້ ມີຢູ່ບ້ານເກີນເນາະ. ອ້າວ ພີ່ນ້ອງ ນີ້ກໍຄືສົ້ມປາໂດຂອງເພິ່ນ. ໂດຍ ໂດຍ ໂດຍ. ຈັດເຕັມຂະໜາດ ພີ່ນ້ອງເອີຍ ງານບຸນມື້ນີ້ເນາະ. ອັນນີ້ກໍຄືເຖົ້າແກ່ແນວໂຮມເຮົາ ຄືປ້າບ່າວໂໜດເອງ ພີ່ນ້ອງ. ເຖົ້າແກ່ແນວໂຮມເຮົາເນາະ ຜູ້ທີ່ວ່າເພິ່ນນຳປະເພນີມື້ນີ້ກໍຄືປ້າບ່າວໂໜດເອງ ພີ່ນ້ອງເນາະ. ສະບາຍດີ ສະບາຍດີ. ມ່ວນໆ ປ້າ ມ່ວນໆ. ມື້ນີ້ເປັນມື້ທຳອິດເນາະປ້າເນາະ. ມື້ທີສອງເນາະ. ປົກກະຕິເພິ່ນຈັດແຕ່ວັນສຸກເນາະ. ເພິ່ນເປີດງານແຕ່ວັນສຸກ ແຕ່ວ່າມື້ແຫ່ພະເວດນີ້ມື້ທຳອິດ. ໂອ້ ແຕ່ວ່າມື້ຈຸດບັ້ງໄຟເປັນມື້ອື່ນ. ໂອ້ ເອົາ ນີ້ຄືປ້າບ່າວໂໜດເອງ ພີ່ນ້ອງ ທີ່ວ່າເພິ່ນເປັນຜູ້ນຳທີ່ວ່າຢູ່ໃນງານເນາະ ໃນມື້ນີ້. ເອົາແລ້ວ ມ້າຍັງບໍ່ພະຍົດ ບໍ່ເຊົາພະຍົດຢູ່ເນາະ ມ້າເນາະ. ເອົາຈັກປ໋ອງບໍ່ຈຶ່ງເຊົາ? ໂອ້ຍ ເອົາມາແມ່. ເນາະ ໃນງານບຸນນີ້ທີ່ວ່າເພິ່ນຈັດຂຶ້ນໃນມື້ນີ້ນີ້ ຈະມີໂຮງທານນຳເນາະ ຫຼາຍໆໂຮງທານທີ່ມາໃນມື້ນີ້. ສະບາຍດີ ສະບາຍດີ. ຂາຍດີບໍ່ແມ່? ຂາຍດີບໍ່? ເປັນໂຮງທານເນາະ. ເອົາຈັກກ້ອນໜຶ່ງ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ນີ້ກໍຄືໂຮງທານເນາະ ທີ່ວ່າຊາວບ້ານເພິ່ນພາກັນຮ່ວມໃຈເດ້ ມາເຮັດບຸນເນາະ. ປີນີ້ກໍຖືວ່າຫຼາຍຢູ່ເດ້ເນາະ ຫຼາຍເຕັນຢູ່ທີ່ວ່າເພິ່ນເຮັດມື້ນີ້ ພີ່ນ້ອງເນາະ. ເອົາ ເປັນເຂົ້າຈີ່ໃສ່ນົມເນາະແມ່ເນາະ. ເອົາ ນີ້ໄດ໋ ຄືເຂົ້າຈີ່ທີ່ວ່າເພິ່ນມາເຮັດໂຮງທານໃນມື້ນີ້ ພີ່ນ້ອງເນາະ. ມາແຕ່ເຊົ້າບໍ່ແມ່? ຂາຍໝົດຍົກແລ້ວ ໝົດຍົກສອງແລ້ວ ຍົກສອງແລ້ວເນາະ. ໝົດຈັກກ້ອນແລ້ວ? ຂາຍ 300 20,000. ເອົາມາມື້ນີ້ຈັກມື້? ເອົາຈັກກ້ອນ ເອົາມາມື້ນີ້? ສອງຖົງ. 300 ກ້ອນ. ໂອ້ ເພິ່ນເອົາມາມື້ນີ້ປະມານ 300 ກ້ອນ ພີ່ນ້ອງເນາະ. ເປັນເຂົ້າຈີ່ທີ່ບໍ່ຄືກັບຢູ່ສະຫວັນນະເຂດເດ້ ໂຕນີ້. ເຂົ້າຈີ່ວຽງຈັນຕ່າງກັບສະຫວັນນະເຂດ ພີ່ນ້ອງເນາະ ບໍ່ຄືກັນເນາະ. ເອົາ ດຽວບ່າວໂໜດເອົານຳເພິ່ນຈັກກ້ອນໜຶ່ງເນາະ. ຂອບມຸກຂອບໃຈຫຼາຍໆເດີ. ເຈົ້າ ເຈົ້າ ເຈົ້າ. ມາເຮັດບຸນມື້ນີ້ກະໄດ້ບຸນເນາະ ຜູ້ຮັບກະມີຄວາມສຸກ ພີ່ນ້ອງເອີຍເນາະ ໃນໂຮງທານໃນມື້ນີ້. ພາກັນມາແຕ່ເຊົ້າບໍ່? ມາແຕ່ເຊົ້າເນາະ. ແມ່ຄົນໄທບ້ານນີ້ເລີຍບໍ່? ຄົນຢູ່ບ້ານນາແພງນີ້ບໍ່? ໂອ້ ວັງຊາຍພຸ້ນ. ໂອ້ ຖືວ່າເພິ່ນມາໄກເຕີບພີ່ນ້ອງ. ວັງຊາຍກໍຢູ່ໃນເມືອງພຸ້ນເດ້ເນາະ ບໍ່ແມ່ນໃກ້ໆ ປະມານ 60 ກິໂລແຫຼະ ເພິ່ນມາເຮັດບຸນໃນມື້ນີ້. ຂອບໃຈຫຼາຍໆແມ່ເອີຍ. ມາສຽງດີ. ນີ້ຄືບັ້ງໄຟ ບັ້ງໄຟຫຍັງ ໄຟລ້ານບໍ່? ບັ້ງໄຟລ້ານ. ຈັກມ້າ? ບັ້ງໄຟລ້ານຢູ່ບ້ານນາແພງ ຊິຈູດພ້ອມ ຊິຈູດມື້ອື່ນ. ຈູດມື້ອື່ນເນາະ. ໂອ້ ແຕ່ກ່ອນນີ້ ແຕ່ກ່ອນເຮົາຖາມແດ່ ແຕ່ກ່ອນນີ້ເພິ່ນຈະເຮັດບັ້ງໄຟລ້ານແມ່ນບໍ່ ຢູ່ບ້ານນີ້? ມີບໍ່? ບັ້ງໄຟລ້ານ ບັ້ງໄຟແສນ. ເອີ. ບັດນີ້ບ້ານເມືອງເຮົາມັນແຄບ ຄັບແຄບແລ້ວ ເຮົາກໍເລີຍຫຍໍ້ມາ ຕາມຄວາມພັດທະນາຂອງບ້ານເຮົາເນາະ. ເວົ້າແລ້ວຄວາມຈະເລີນກ້າວເຂົ້າມາເນາະ. ກ້າວໜ້າ ເພາະວ່າບ້ານເຮົາ ຄວາມອ້າງຂ້າງນີ້ມັນຈະດີເຮືອນຫຼາຍ. ໂອ້. ເລີຍໄດ້ເຮັດຫຍໍ້ລົງມາແລ້ວຕອນນີ້. ອັນນີ້ກໍບັ້ງໄຟລ້ານ. ປະເພນີກໍຍັງມີຄືເກົ່າ. ຄວາມກ້າວໜ້າຂອງລາວຄືໄຟຟ້າແຮງສູງ. ໂອ້ ໄຟຟ້າແຮງສູງເຂົ້າມາ. ເອີ ກໍເລີຍວ່າໄດ້ຫຍໍ້ລົງແມ່ນບໍ່? ກໍເລີຍໄດ້ຊ່ຳນີ້ ບັ້ງ ໄຟລ້ານ. ໂອ້ ສະບາຍດີ ສະບາຍດີ. ໂຮງທານນີ້ຄົນຫຼາຍເລີຍເນາະ. ໂຕ ຂໍເຂົ້າໄປ ໂຕ ໂຮງທານນີ້ຄົນຫຼາຍເລີຍພີ່ນ້ອງເອີຍ ໂຮງທານນີ້ເນາະ. ເຮັດຫຍັງນີ້ອ້າຍ? ຂະໜົມຄູ່. ໂອ້ ເພິ່ນເຮັດຂະໜົມຄູ່ພີ່ນ້ອງເອີຍເນາະ. ອັນນີ້ເປັນຄົນແພັກຖ້າແມ່ນບໍ່? ເອີ ແພັກຖົງຖ້າພີ່ນ້ອງ ເພາະວ່າເພິ່ນຂາຍດີຂະໜາດເດ້ ໂຮງທານເພິ່ນນີ້ເນາະ. ນີ້ເຫັນບໍ່? ໂອ້ ບ່າວໂນດຫາກໍເຄີຍເຫັນເດ້ພີ່ນ້ອງ ທີ່ວ່າເພິ່ນເຮັດອັນໂຮງທານເປັນຂະໜົມຄູ່ນີ້ເນາະ. ປົກກະຕິອ້າຍຂາຍຢູ່ໃສ? ຢູ່ໃນເມືອງນີ້ບໍ່? ເອີ ຕັ້ງໃຈມາເຮັດບຸນໂດຍສະເພາະເລີຍເນາະ. ເອີ ປົກກະຕິນີ້ເພິ່ນຢູ່ທາງອັນວຽງ ນະຄອນຫຼວງພຸ້ນເດ້ພີ່ນ້ອງເນາະ ວຽງຈະເລີນນະຄອນຫຼວງເນາະ. ເອີ ມື້ນີ້ເພິ່ນຕັ້ງໃຈມາເຮັດບຸນເນາະ ຢູ່ທີ່ບ້ານນາແພງ ເມືອງທຸລະຄົມ ແຂວງວຽງຈັນນັ້ນເອງພີ່ນ້ອງ. ຖືວ່າເສັ້ນທາງທີ່ວ່າເພິ່ນມານີ້ໄກເຕີບພີ່ນ້ອງເນາະ. ເພິ່ນມາເຮັດຂະໜົມຄູ່ພີ່ນ້ອງເນາະ ເຮັດຂະໜົມຄູ່ ກໍເປັນໂຮງທານເນາະ ໃຫ້ຜູ້ຄົນທີ່ວ່າອັນມາໃນງານບຸນມື້ນີ້ນີ້ ໄດ້ຊີມໄດ້ກິນຂອງເພິ່ນເນາະ. ຖືວ່າບ່າວໂນດໄດ້ກິນແລ້ວ ຖືວ່າແຊບພີ່ນ້ອງ ຂະໜົມຄູ່ເພິ່ນນີ້ເນາະ. ແຊບເນາະ ແຊບບໍ່ເອື້ອຍ? ແຊບເນາະ. ເອີ ເອີ ຂາຍດີເນາະ. ອັນຕໍ່ຄິວກັນຫຼາຍເຕີບເນາະ ເມື່ອກີ້ນີ້ເນາະ ແມ່ນບໍ່? ເອີ ເຫັນບໍ່? ກ່ອນຊິໄດ້ນີ້ຄັບ ແປ້ງນີ້ມາແຕ່ເຮືອນບໍ່ ຫຼືວ່າອັນຢູ່ນີ້? ແຕ່ກຽມມານີ້ເນາະ. ເອີ ໄດ້ກຽມມາແຕ່ເຮືອນພີ່ນ້ອງ ກໍບໍ່ໄດ້ງ່າຍໄດ໋ ກ່ອນຊິໄດ້ຂະໜົມຄູ່ອັນໜຶ່ງ. ຜົວເປັນຄົນຕັດ ເມຍເປັນຄົນທອດເນາະ. ເອີ ທາງໜ້າເປັນຄົນຊີມເນາະ. ທາງໜ້າເປັນຄົນແພັກພີ່ນ້ອງ ທາງນີ້ເປັນຄົນທອດ ທາງໜ້າເປັນຄົນແພັກ. ເອີ ແຊບເນາະ ຖືວ່າແຊບໄດ໋ ເພາະວ່າບ່າວໂນດບໍ່ກິນນຳເອື້ອຍອົນແລ້ວມື້ກີ້ນີ້ ແຊບ. ເອີ ໂດຍ ໂດຍ ເຫັນເອື້ອຍອົນມັນຖືໄປມື້ກີ້ພີ່ນ້ອງເອີຍ ແຊບ ແຊບ. ເໝາະ ອາຫານຕອນເຊົ້າຂອງຄົນລາວເຮົາເນາະ ກ່ອນຊິໄປວຽກໄປງານນີ້ ໂອ້ ຂະໜົມຄູ່ ກິນກັບກາເຟ ຫຼືວ່າໂອວັນຕິນພີ່ນ້ອງເນາະ. ພີ່ນ້ອງເອີຍ ນີ້ຄືຫ້າງບັ້ງໄຟທີ່ວ່າຊາວບ້ານເພິ່ນໄດ້ຈັດຂຶ້ນເນາະ. ແຕ່ເມື່ອກ່ອນນີ້ຈະມີບັ້ງໄຟແສນ ບັ້ງໄຟລ້ານພີ່ນ້ອງ, ແຕ່ວ່າມາໃນປັດຈຸບັນນີ້ເພິ່ນກໍບໍ່ໄດ້ເຮັດແລ້ວແຫຼະເນາະ ເພາະວ່າຍ້ອນຄວາມທັນສະໄໝທີ່ວ່າກ້າວເຂົ້າມາສູ່ໝູ່ບ້ານພີ່ນ້ອງ ເຮັດໃຫ້ລອບໆ ອ້ອມໆຂ້າງທີ່ວ່າຢູ່ໃນງານບຸນບັ້ງໄຟ ຫຼືວ່າຢູ່ບໍລິເວນອັນຫ້າງບັ້ງໄຟນີ້ ໄດ້ມີໝູ່ບ້ານທີ່ວ່າເຂົາເຂົ້າມາຢູ່ອາໄສພີ່ນ້ອງ ແລ້ວກໍຊິມີອັນນັ້ນ ເສົາໄຟຟ້າແຮງສູງທີ່ວ່າຢູ່ໃກ້ໆ ຢູ່ເຄີໆກັບບ້ານເນາະ ເຮັດໃຫ້ເພິ່ນນີ້ຫຼຸດບັ້ງໄຟລົງພີ່ນ້ອງເນາະ ຫຼຸດບັ້ງໄຟລົງ ເຮັດໃຫ້ມີແຕ່ບັ້ງໄຟ 3 ໂລລົງມາ ຈະບໍ່ມີບັ້ງໄຟໝື່ນ ບັ້ງໄຟລ້ານ ບັ້ງໄຟແສນນີ້ຈະບໍ່ມີພີ່ນ້ອງເອີຍເນາະ. 3 ໂລລົງມາກໍມີແຕ່ບັ້ງໄຟນ້ອຍໆ ທີ່ວ່າເພິ່ນຈູດພໍເປັນພິທີພີ່ນ້ອງເນາະ.